ສະບາຍດີ, ມື້ນີ້ເຮົາຈະມາອະທິບາຍວິທີແທກບາຫຼອດ. ວິທີແທກບາຫຼອດມີສາມວິທີຄື ໜຶ່ງ ແທກທາງປາກ, ສອງ ແທກທາງຂີ້ແຮ່, ສາມ ແທກທາງຮູທະວານ. ຄົນເຮົາຖ້າວ່າອຸນຫະພູມ34 ອົງສາເຊລົງມາ ແລະ ຖ້າວ່າອຸນຫະພູມ37 ອົງສາເຊຂຶ້ນໄປ ແມ່ນມີອາການຜິດປົກກະຕິໃນຮ່າງກາຍ ເຊັ່ນ ເປັນໄຂ້ ແລະ ອື່ນໆ ເປັນຕົ້ນ. ວິທີທີໜຶ່ງ ແທກທາງປາກ. ຄ້າຍຄືກັບເຮົາຈັບປາກກາຂຽນ ແລ້ວໃຊ້ນິ້ວຊີ້, ນິ້ວກາງ, ນິ້ວໂປ້ ຈັບທາງກົ້ນຂອງບາຫຼອດ ແລ້ວໃຊ້ປາຍແຫຼມຂອງບາຫຼອດແຍ່ເຂົ້າທາງປາກ ໃຊ້ໃນຜູ້ໃຫຍ່ ແລະ ເດັກນ້ອຍ. ໃຊ້ເວລາ3 ຫາ 5 ນາທີ ແລ້ວຈຶ່ງເອົາບາຫຼອດອອກມາ. ຂໍ້ຫ້າມເອົາບາຫຼອດເຂົ້າປາກ. ໜຶ່ງ ພວກທີ່ເສຍຈິດ. ສອງ ເດັກນ້ອຍຕ່ຳກວ່າອາຍຸ6 ປີ. ສາມ ປາກເປັນບາດແຜ ແລະ ອື່ນໆ ເປັນຕົ້ນ. ວິທີທີສອງ ແທກທາງຂີ້ແຮ່. ຍົກແຂນຂຶ້ນ ແລ້ວເອົາທາງສົ້ນນ້ອຍແຫຼມແຍ່ເຂົ້າກາງຂີ້ແຮ່ ແລ້ວບອກໃຫ້ງັບ ຫຼື ໜີບຂີ້ແຮ່ໄວ້ໃຫ້ແໜ້ນ 5 ຫາ 10 ນາທີ ແລ້ວຈຶ່ງເອົາອອກມາເບິ່ງ. ວິທີນີ້ເປັນວິທີທີ່ປອດໄພທີ່ສຸດ ເພາະຈະບໍ່ເຮັດໃຫ້ເຈັບ. ວິທີທີສາມ ແທກທາງຮູທະວານ. ເອົາປາຍແຫຼມຂອງບາຫຼອດແຍ່ເຂົ້າທາງຮູທະວານ ໃຊ້ເວລາ1 ຫາ 2 ນາທີ. ວິທີນີ້ເປັນວິທີທີ່ດີທີ່ສຸດ, ດີກ່ອນເອົາບ່ອນອື່ນໆ ເພາະຈະໄດ້ອຸນຫະພູມທີ່ຄົງທີ່ຂອງຮ່າງກາຍທີ່ແນ່ນອນທີ່ສຸດ. ຂໍ້ຫ້າມເອົາບາຫຼອດເຂົ້າທາງຮູທະວານ. ໜຶ່ງ ຄົນເຈັບທີ່ປັດລິດສີດວງ. ສອງ ຄົນເຈັບທີ່ຖອກທ້ອງ ແລະ ອື່ນໆ. ການອະທິບາຍວິທີແທກບາຫຼອດກໍໝົດເທົ່ານີ້. ຂໍຂອບໃຈ.